ບາຍດີ, ຂ້າພະເຈົ້າ ໂອລິວັນ ເນາະ ເປັນຫົວໜ້າຄູຝຶກຂອງສະໂມສອນເອກະລັກ. ໃນການແຂ່ງຂັນຮອບຄັດເລືອກໃນຄັ້ງນີ້ ຖືວ່າທາງສະໂມສອນເຮົາກໍໄດ້ກຽມທີມ ຫຼືວ່າຝຶກຊ້ອມເນາະ ເປັນເວລາກະບໍ່ດົນ ເພາະວ່າມັນຄ່ອນຂ້າງຈະຈໍແດ່ໜ້ອຍໜຶ່ງ. ເລື່ອງການກຽມທີມ ກຽມຄວາມພ້ອມ ກະຖືວ່າເຮັດໄດ້ດີພໍສົມຄວນສຳລັບສະໂມສອນເອກະລັກຂອງເຮົາ. ໃນການແຂ່ງຂັນຄັ້ງນີ້ ເປົ້າໝາຍເຮົາກໍຢາກຜ່ານເຂົ້າຮອບສຸດທ້າຍແຫຼະ. ເລື່ອງການເສີມນັກເຕະ ການເສີມນັກເຕະຂອງສະໂມສອນເອກະລັກເນາະ ເຮົາໄດ້ເສີມນັກເຕະຫົກຄົນ ທີ່ວ່າຢູ່ທາງນະຄອນຫຼວງເຮົານີ້. ເຈົ້າ ກະການແຂ່ງຂັນຄັ້ງນີ້ຖືວ່າເຮົາມາໄກສົມຄວນເນາະ ມາແຂ່ງຢູ່ຈຳປາສັກ. ແຕ່ວ່າເລື່ອງກອງເຊຍກະໃຫ້ຕິດຕາມ ແລະ ສົ່ງກຳລັງໃຈໃຫ້ເຮົາທາງຖ່າຍທອດສົດຂອງເພຈສະຫະພັນເນາະ. ກະຝາກເຖິງກອງເຊຍທາງແຂວງບໍ່ແກ້ວເຮົາ ແລ້ວກໍທາງ FC ທາງສະໂມສອນເອກະລັກຫັ້ນ ສົ່ງແຮງໃຈແຮງເຊຍໃຫ້ເຮົາ ເພາະວ່າມື້ອື່ນນີ້ເຮົາຊິລົງແຂ່ງຂັນເປັນນັດທຳອິດ ເວລາ 3 ໂມງ ເຈີກັບສາລະວັນເນາະ ສະໂມສອນ ປກສ ສາລະວັນ. ກະຝາກເຖິງແຟນບານເນາະ ສົ່ງກຳລັງໃຈແຮງເຊຍໃຫ້ສະໂມສອນຂອງພວກເຮົາ ຫວັງວ່າຊິເຮັດຜົນງານໄດ້ດີເນາະ ໃຫ້ດີທີ່ສຸດວ່າຊັ້ນຊະ ມື້ອື່ນ. ຂໍຂອບໃຈ. ສະບາຍດີເນາະ, ທ້າວ ທະນັດ ສິງທອງ ມາຈາກສະໂມສອນເອກະລັກ. ຄວາມພ້ອມຂອງນັກກິລາຂອງສະໂມສອນເອກະລັກ ຄືພ້ອມ 100 ເປີເຊັນ ກໍກຸ່ມທີ່ສະໂມສອນເອກະລັກຢູ່ ທີມທີ່ເປັນຕາຢ້ານຕານັ້ນ ພວກເຮົາບໍ່ຢ້ານໃຜ. ຄືຄວາມຄາດຫວັງ ຄວາມຄາດຫວັງ ແລະ ຄວາມໝັ້ນໃຈຂອງທີມພວກເຮົານັ້ນ ໜ້າຈະເຂົ້າຮອບຕໍ່ໄປ ໄປດີທີ່ສຸດໃຫ້ເຖິງຮອບຊິງ ແລ້ວກໍຢາກຝາກຊົມຝາກເຊຍສະໂມສອນເອກະລັກ ມາຈາກສະໂມສອນແຂວງບໍ່ແກ້ວ ແລະ ມາຈາກແຂວງບໍ່ແກ້ວ ທີມທີ່ເປັນຕາຢ້ານຂອງ ທີ່ສາຍຂອງພວກເຮົາຢູ່ ທີມຂອງເຮົາຄືບໍ່ມີທີມໃດທີ່ເປັນຕາຢ້ານ. ຄວາມຫວັງຂອງທີມຂອງເຮົາຄືເຂົ້າຮອບສີ່ ແລະ ຮອບຊິງ. ເອກະລັກຂອງເຮົາ ຢາກຈະຝາກເຖິງແຟນບານທີມເອກະລັກ ຝາກຊົມຝາກເຊຍ.